ຮຽບຮ້ອຍ. ບໍລິເວນນີ້ຊິເປັນບໍລິເວນທີ່ມີການຂຸດຄົ້ນເໝືອງທອງຄຳໝົດແຫຼະແຖວນີ້. ລົດບັນທຸກທີ່ແກ່ຜະລິດຕະພັນທີ່ເຂົ້າມາຮັບໃຊ້ໃນບໍ່ຄຳ. ຈະຂາຍແນວຢູ່ແນວກິນ ອາຫານສຸກດິບ. ສະບາຍດີ ສະຫວັດດີອີກຄັ້ງໜຶ່ງທຸກຄົນ. ຕອນນີ້ຢູ່ທີ່ເຂດບ້ານແກ້ງເຕົ້າ ເມືອງວິລະບູລີ ແຂວງສະຫວັນນະເຂດ ວ່າຈະເດີນທາງເຂົ້າຕົວເມືອງພຸ້ນແຫຼະບັດນີ້ນະ. ຈະພາທຸກຄົນໄປເລາະໆເບິ່ງເນາະ ຫຼາຍບ່ອນຫຼາຍທີ່ ຫຼາຍບ້ານຫຼາຍເມືອງພີ່ນ້ອງ. ບັນຍາກາດແສງແດດກຳລັງເຈີດຈ້າ ພັກຢູ່ຮົ່ມໄມ້ ຕົ້ນແມງເປີຍ ຕົ້ນບັກໃຫຍ່ໆເລີຍພີ່ນ້ອງເອີຍ ຕົ້ນນີ້ນະ. ເປົ້າໝາຍຂອງເຮົາຈະໄປນີ້ຍັງອີກປະມານ 10 ປາຍກິໂລແມັດເນາະ. ໄປອີກ 10 ປາຍກິໂລແມັດກໍຈະເຂົ້າສູ່ຕົວເມືອງວິລະບູລີ ເຂົ້າສູ່ໃຈກາງເມືອງ. ຕອນນີ້ເຮົາກຳລັງຮອດໃກ້ເຂດຊານເມືອງ. ຖະໜົນກໍຊິເປັນລາດຢາງມາຕອຍແບບນີ້ແຫຼະ ໄປເປັນຈຸດ ເປັນຈຸດ ເປັນຈຸດ. ດຽວເຮົາເດີນທາງໄປນຳກັນ. ເຮົາເດີນທາງມາຈາກເມືອງເຊໂປນນີ້ ມາຮອດຈຸດນີ້ນີ້ 32 ກິໂລແມັດແລ້ວ ຍັງເຫຼືອອີກ 10 ກິໂລແມັດເທົ່ານັ້ນ ເຖິງເມືອງວິລະບູລີ. ເຮົາຈະເດີນທາງໄປເລື້ອຍໆ ບົນເສັ້ນທາງໝາຍເລກ 28A ນີ້ແຫຼະ. ບາງບ່ອນກະລາດຢາງ ບາງບ່ອນກະລາດຊີເມັນ ບາງບ່ອນກະດິນແດງທຳມະດາ. ຕອນນີ້ເຮົາເດີນທາງກ້າວເຂົ້າສູ່ໝູ່ບ້ານສົບກົງ. ບ້ານສົບກົງນີ້ເປັນບ້ານຂອງຄົນຊົນເຜົ່າຜູ້ໄທ 100%. ມີຮອດວັດໝູ່ບ້ານນີ້. ສອງຟາກຂ້າງທາງກໍຈະມີບ້ານເຮືອນປຸກຢູ່ກະແຈກກະຈາຍກັນໄປ ເປັນຮ້າງໆ ຕັ້ງຢູ່ຮ້າງໆ. ລົດຍົນທີ່ເໝາະກັບການເດີນທາງມາເສັ້ນທາງສາຍນີ້ຄືເປັນລົດກະບະ, ກະບະນີ້ເໝາະທີ່ສຸດເລີຍ. ບ້ານເຮືອນຂອງເພິ່ນກໍຊິເປັນຊົງໄມ້ດັ້ງເດີມ, ເປັນເຮືອນໄມ້ຊົງລາວດັ້ງເດີມ, ຍົກສູງ, ພື້ນຍົກສູງປະມານ 2 ແມັດ ເຖິງ 2 ແມັດ 5. ຟາກທາງມື້ນີ້ນີ້ ເຂົາເຈົ້າບຸກເບີກ ມັນບອກເປັນສວນເປັນນາເບິດແຖວນີ້. ເມືອງວິລະບູລີນີ້ຍັງອີກ 8 ກິໂລແມັດເທົ່ານັ້ນ. ຟາກເບື້ອງຊ້າຍມືນີ້ ເຮົາສັງເກດເຫັນໂຮງງານ, ໜ້າຈະເປັນໂຮງງານຜະສົມຊີມັງ ຫຼືວ່າຜະສົມປູນ. ສັງເກດວ່າມີແທ່ງສອງແທ່ງສີຟ້າ. ແຖວນີ້ຍັງຄົງເປັນປ່າໄມ້ທີ່ວ່າໃຫ້ຄວາມຂຽວອຸ້ມທຸ່ມຢູ່. ສາມແທ່ງ ຕັ້ງສີຂຶ້ນຟ້າຢູ່. ແຈ່ມໃສຂະໜາດເລີຍພີ່ນ້ອງເອີຍ. ບັນຍາກາດສຸດຍອດເລີຍ ແຈ່ມໃສສຸດຍອດ ເໝາະກັບການເດີນທາງ. ຕອນນີ້ເວລາ 12 ໂມງປາຍ. ໝູ່ບ້ານນ້ຳຄີບ ເມືອງວິລະບູລີ ແຂວງສະຫວັນນະເຂດ. ໝູ່ບ້ານນີ້ນີ້ເປັນໝູ່ບ້ານຂອງຄົນຊົນຜູ້ໄທເຊັ່ນດຽວກັນ ຈະມີຢູ່ປະມານ 100 ຫຼັງຄາເຮືອນ ກວ້າງໆ. ເຂົ້າໄປໃນນີ້ 15 ກິໂລແມັດ ກໍຈະເປັນຈຸດສຸມກະແຕບ. ພໍດີຢາງລົດເຮົາຮົ່ວຕອນນີ້ ຊິເຂົ້າໄປຫາຮ້ານຈອດຢາງລົດ ປ່ຽນຢາງລົດກ່ອນ ຢາງຫຼັງຮົ່ວແຫຼະ. ມາ ຕໍ່ໄປກໍຊິເປັນບ້ານໜອງກະແດງ ລ້ຽວຂວານີ້ບ້ານວັງຍາງ 800 ແມັດ. ນີ້ ຕອນນີ້ກ້າວເຂົ້າສູ່ໝູ່ບ້ານໜອງກະແດງ ບ້ານຄົນຊົນເຜົ່າຜູ້ໄທ ຊົນເຜົ່າຜູ້ໄທດັ້ງເດີມ. ຢາງຫຼັງພໍດີແປແລ້ວດຽວນີ້ ອາກາດຮ້ອນແຮງ ປ່ອຍໃຫ້ຢາງລົດຮ້ອນແດ່ ກໍເລີຍແວບ ກໍເລີຍຮົ່ວເລີຍ. ໝູ່ບ້ານນີ້ນີ້ຊິມີຮ້ານຄ້າຮ້ານຂາຍນີ້ຫຼາຍໆເດ້ ມີປ້ຳນ້ຳມັນເຊື້ອໄຟອີກນີ້ ເບື້ອງຊ້າຍມືນີ້. ນີ້ເຮົາຈະແວະກະລາສ້ອມແປງ ຫຼືວ່າອູ່ສ້ອມແປງ ເພື່ອປ່ຽນຢາງລົດ. ເຂົ້າອູ່ຕົວນີ້ລະ. ຮຽບຮ້ອຍ. ຢາງໜ້າມັນບໍ່ມັກຮົ່ວປານໃດ ມັນເບົາ. ເຕີມລົມອ່ອນແດ່ນະບາດນີ້ ເຕີມແຂງຂີ່ບໍ່ມ່ວນ ແຂງ ເຕັ້ນຢູ່ດຶງໆ. ປ່ອຍຢາງສີອ່ອນໆ ມັນຮົ່ວ. ພໍດີໄຄແຕ່ມີຮ້ານສ້ອມແປງ ອູ່ສ້ອມ ຢູ່ບ້ານໜອງກະແດງ ເມືອງວິລະບູລີ ແຂວງສະຫວັນນະເຂດ. ບັນຍາກາດໂດຍລວມ ດຽວລໍຊ່າງມັນປ່ຽນຢາງແລ້ວເດີນທາງຕໍ່. ແຖວນີ້ກໍຊິລາດຢາງ ກໍລາດຊີເມັນເດ້ ແຖວນີ້ປູຊີເມັນ ເສັ້ນທາງນີ້ສະບາຍເລີຍ. ເມື່ອກ່ອນກໍປູດິນແດງຫັ້ນແຫຼະ ປະມານ 5-6 ປີຄືນຫຼັງ ກໍຂີ້ຝຸ່ນໄງກຸ້ມໆແລ້ວແຖວນີ້ ບາດນີ້ກໍສະບາຍແລ້ວ. ຖອດອອກເປັນທີ່ລຽບຮ້ອຍ. ຊຸດໄປບຸນທາດນາງລາວກໍຊອດເດ້ຫັ້ນ ຮົ່ວ ປ່ຽນຢາງໃນ ປ່ຽນໃໝ່ເລີຍ. ພໍດີໄດ້ 2 ອາທິດ ຈາກນັ້ນມານີ້ ວ່າເຕີມລົມໃຫ້ແຂງໆ ບາດນີ້ ຈຶ່ງຮັບປະກັນ. ຮຽບຮ້ອຍບາດນີ້ ເດີນທາງຕໍ່ເຮົາບາດນີ້. ຂອບໃຈເດີຊ່າງເດີ. ໂຕ ແດດ ແດດຄັກ ຝົນກໍບໍ່ຕົກຫຼາຍວັນແລ້ວພີ່ນ້ອງເອີຍ. ໂອ້ ຢູ່ຝັ່ງນີ້ກໍມີເດ້ນີ້ ຮ້ານສ້ອມແປງຄືກັນ ຮ້ານສ້ອມແປງ ຫຼືວ່າອູ່ສ້ອມແປງລົດຈັກ ລົດມໍໄຊ. ຮ້ານຄ້າຫຼາຍຫຼາຍບ້ານອັນນີ້ ແຕ່ວ່າບ່ອນນີ້ນີ້ວິດແລ້ວ ບ່ອນນີ້ ແຖວນີ້ຈະມີແຕ່ເຮືອນຄົນ ຫ່າງໆກັນແຖວນີ້ ສອງຟາກຂ້າງທາງ. ຕ້ອງຄອຍລະວັງລົດເດີ ເດີນທາງມາເສັ້ນທາງນີ້ລົດຫຼາຍໆ. ອາຊີບຫຼັກຂອງຊາວບ້ານນີ້ຄືການເຮັດນາ ເຮັດໄຮ່ ເຮັດໄຮ່ນີ້ສ່ວນໜ້ອຍ ເຮັດໄຮ່ສ່ວນຫຼາຍມີນາ ແລ້ວກໍລ້ຽງສັດ ປູກພືດຜັກຫຍັງຕ່າງໆ ປູກໄມ້ວິກ ໄມ້ເສດຖະກິດ. ຜູ້ຄົນນີ້ມີຢູ່ມີກິນຫຼາຍ ແຖວນີ້ໜອງປູໜອງປາ ເພາະເຂດແຖວນີ້ໃກ້ເມືອງທອງຄຳ. ທົ່ງໄຮ່ທົ່ງນາ ກຽມເຂົ້າສູ່ໜ້າຝົນນີ້ກໍຍັງຄົງແຫ້ງຫ່ຽວຢູ່ແຖວນີ້ ຝົນບໍ່ຄ່ອຍຈະຕົກແຖວນີ້. ສັງເກດເບິ່ງຫຍ້າກໍໄດ້ພີ່ນ້ອງເອີຍ ຫຍ້າບໍ່ທັນໄດ້ປົ່ງເລີຍບ່ອນນີ້ນະ. ແຕ່ວ່າເຂດໃນຕົວເມືອງເພິ່ນຕົກດີເດ້ ຢູ່ໃນຕົວເມືອງວິລະບູລີນະ ຝົນຕົກດີຂະໜາດ. ໄປທາງອັນພຸ້ນ ທາງເຂດເມືອງວັງອາຄຳແຮ່ງຝົນຕົກດີທາງນັ້ນ. ເຂົາເຈົ້າຫວ່ານກ້າຫວ່ານຫຍັງກໍຍາວໝົດແຫຼະແຖວນັ້ນ. ຕອນໄປບຸນບັ້ງໄຟລ້ານຕອນນັ້ນ ໂອ້ ຟາກມານີ້ກະ ເຂົາເຈົ້າທັນໄດ້ໄຖນາຊ້ຳ ບໍ່ທັນໄດ້ໄຖແຖວນີ້. ເຮົາມາວິດເຂດບ້ານເຂົາເຈົ້າຮອດຈຸດນີ້ເປັນປ່າ ສອງຟາກຂ້າງທາງນີ້ ໂອ້ ປ່າຄັກເລີຍເນາະທ່ານຜູ້ຊົມເນາະ ຂຽວຂະຈີເລີຍ ໃບໄມ້ປົ່ງໄມ້. ປິດປ່ານີ້ເຮົາຮອດເຂດເມືອງທອງຄຳແລ້ວບັດນີ້ໄດ໋. ນີ້ ເບິ່ງລົດບັນທຸກໄດ້ຈອດເຕັມສາລາຢູ່ແຖວນັ້ນ. ເຂດນີ້ແມ່ນແລ້ວ ເຂດເມືອງທອງຄຳແລ້ວພີ່ນ້ອງເອີຍ ແຖວເທິງພູເທິງຫຍັງ. ອັນນີ້ລົດບັນທຸກ ລົດບັນທຸກທີ່ແກ່ຜະລິດຕະພັນທີ່ເຂົ້າມາຮັບໃຊ້ໃນບໍ່ຄຳ. ມາແຕ່ພຸ້ນເດ້ ຫວຽດນາມ ມາແຕ່ຈີນພຸ້ນເດ້ ຜະລິດຕະພັນນີ້ມາແຕ່ຈີນ ໄດ້ຂ່າວວ່າ ມາຜ່ານຫວຽດນາມ ຫວຽດນາມເປັນຜູ້ຮັບສົ່ງ ຮັບແກ່ນະ ບໍລິການຂົນສົ່ງ. ບໍລິເວນນີ້ຊິເປັນບໍລິເວນທີ່ມີການຂຸດຄົ້ນເມືອງທອງຄຳໝົດແຫຼະແຖວນີ້. ຝົນກໍບໍ່ຕົກແດ່ ພໍໄດ້ຫຼົບຂີ້ຝຸ່ນ. ບໍລິເວນແຖວນີ້ນີ້ ຊ່ວງລະດູຝົນທີ່ຜ່ານມານີ້ ນ້ຳຖ້ວມຂະໜາດແຖວນີ້ ນ້ຳມັນຈະລັດໝົດທາງແຖວນີ້ ຝົນຕົກແຮງໆ ນ້ຳລັດໂລດໄດ໋ແຖວນີ້ນີ້. ມັນເປັນເຂດທີ່ວ່າຕ່ຳແຖວນີ້ນະ ເປັນເຂດທີ່ຕ່ຳ ແລ້ວກໍນ້ຳນີ້ໄຫຼຊ້າ ໄຫຼບໍ່ທັນ ເວລາຝົນຕົກແຮງ ນ້ຳຈະຖ້ວມເບິດແຖວນີ້. ນີ້ມີໄຟແດງຢູ່ເດ້ພີ່ນ້ອງເອີຍ ມີຮອດໄຟແດງຢູ່ນີ້ ເຫັນບໍ່? ລົດກະບະຄັນນັ້ນຈອດລໍລະ ກະບະຄັນນີ້ຈອດລໍໄຟແດງລຽບຮ້ອຍ ນີ້ ໄຟແດງ ນີ້ ປ່ອຍທາງໃຫ້ລົດອັນນັ້ນໄປ. ໂອ້ ໂຊກດີ ພໍດີຂຽວ ໂອ້ຍ ພໍດີຂຽວເລີຍ ໄຟແດງສີ່ແຍກ. ເຂດບໍລິເວນເມືອງທອງຄຳ ທອງຄຳຫຼາຍຂະໜາດໃດ ເຫັນອອກຂ່າວວ່າຊ່ວງນັ້ນ ທ້າຍປີນີ້ ບໍລິສັດລ້ານຊ້າງມິເນໂຣນ ສະຫຼອງການຂຸດຄົ້ນທອງຄຳໄດ້ຫຼາຍ ການຂຸດຄົ້ນແຮ່ໄດ້ຫຼາຍ ເຂົາເຈົ້າຈົນສະເຫຼີມສະຫຼອງ. ສອງຟາກຂ້າງທາງນີ້ ຮ້ານຄ້າຮ້ານຂາຍເບິດ ຈະຂາຍແນວຢູ່ແນວກິນ ອາຫານສຸກດິບ ເຂົາເອີ້ນວ່າບ້ານວຽງ ຫຼືວ່າເອີ້ນຢ່າງໜຶ່ງວ່າສາມຫຼ່ຽມ ແຖວນີ້ ເຂດສາມຫຼ່ຽມ. ອັນນີ້ເຮືອນພັກ ອັນນີ້ ລາຄາເຮືອນພັກນີ້ກໍຢູ່ທີ່ 150,000 ກີບ ເຖິງ 250,000 ກີບ. ລາຄານ້ຳມັນມື້ນີ້ ບ່າວລັດໃສ່ຢູ່ເຊໂປນ ລາຄາ 1 ລິດຕໍ່ 31,000 ກີບ ຕົກເປັນເງິນບາດໄທກໍປະມານ 50 ບາດ ປະມານ 50 ບາດໄທ ຫຼືວ່າ 1.5 ໂດລາສະຫະລັດ. ບໍລິເວນແຖວນີ້ນີ້ ປ້ຳນ້ຳມັນເຊື້ອໄຟນີ້ຫຼາຍເດ້ພີ່ນ້ອງ ຢູ່ນີ້ກໍປ້ຳນ້ຳມັນເຊື້ອໄຟອີກນີ້ ຢູ່ນີ້ ໂອ້ ນ້ຳມັນແພງເນາະ ເມືອງວິລະນີ້ 35,000 ກວ່າກີບ ນ້ຳມັນແອັດຊັງ ຫຼືວ່ານ້ຳມັນເບນຊິນນະ. ສ່ວນກາຊວນ ຫຼືວ່າດີເຊວ ມັນຈະແພງກວ່າໜ້ອຍໜຶ່ງ. ຮອດບໍລິເວນບ້ານໂນນສົມບູນ ອັນນີ້ປ້າຍໂຮງຮຽນເຂົາເຈົ້ານີ້ ຮ້ານຂາຍໝາກໄມ້. ອັນນີ້ຮອດບ້ານປ່າດົງ ອັນນີ້ ຄືບ້ານມັນຈະເປັນບ້ານນ້ອຍໆ ນ້ອຍໆ ໃນແຖວນີ້ນະ ແລ້ວແບ່ງການປົກຄອງເປັນເຂດ ເປັນບ້ານ. ບ້ານແຖວນີ້ເປັນບ້ານຄົນຊົນເຜົ່າຜູ້ໄທສ່ວນຫຼາຍ ກໍຈະມີຊົນເຜົ່າບລູຢູ່ປົນຢູ່ເລັກນ້ອຍ. ອາຊີບຫຼັກຄົນແຖວນີ້ນີ້ ຄືເປັນກຳມະກອນຢູ່ເມືອງທອງຄຳ ບັນດາບໍລິສັດຕ່າງໆ ທີ່ມີສ່ວນຮ່ວມໃນການຂຸດຄົ້ນເມືອງທອງຄຳ ຫຼືວ່າຮັບໃຊ້ການຂຸດຄົ້ນເມືອງທອງຄຳ. ແຖວນີ້ມັນຈະເປັນຄອຍເນີນ ເນີນນີ້ຫຼາຍຂະໜາດເລີຍ ຫົນທາງ ສັງເກດເບິ່ງ ແລ່ນຜ່ານມານີ້ ຂຶ້ນເນີນລົງເນີນ ຂຶ້ນເນີນລົງເນີນ. ອັນນີ້ລົງເນີນອີກ. ບ້ານບຸງຄຳ ເມືອງວິລະບູລີ ແຂວງສະຫວັນນະເຂດ ບ້ານຄົນຊົນເຜົ່າຜູ້ໄທດັ້ງເດີມ. ບ້ານນີ້ເປັນບ້ານໃຫຍ່ເດ້ພີ່ນ້ອງເອີຍ ບ້ານບຸງຄຳນີ້. ເປັນພັນ ສອງສາມພັນຫຼັງຄາເຮືອນພຸ້ນແຫຼະ. ຢູ່ບ່ອນເມື່ອກີ້ນີ້ ເຂົາເຈົ້າຕ້ອງການຂາຍເຮືອນນະ ປະກາດຂາຍ ເປັນເຮືອນຊົງໂມເດີນ ຢູ່ບ້ານພູຄຳ. ເຂດແຖວນີ້ເມື່ອກ່ອນປະມານ 10 ປາຍປີຂຶ້ນຫຼັງ ມັນເປັນເຂດບ້ານປ່າໄຜ່ ເຂົາເອີ້ນວ່າ ແຖວນີ້ເປັນບ້ານປ່າໄຜ່. ຫຼັງຈາກທີ່ມີການ ເອີ້ນວ່າ ພັດທະນາຂຶ້ນມາໃໝ່ເນາະ ການອັບເດດຈາກບ້ານນ້ອຍ ລວມຕົວກັນເຂົ້າເປັນບ້ານໃຫຍ່ ແລ້ວກໍເລີຍຂຶ້ນກັບບ້ານບຸງຄຳ ເຂົາເຈົ້າເລີຍປ່ຽນມາໃຫ້ຂຶ້ນກັບບ້ານບຸງຄຳ. ຂຶ້ນເນີນນີ້ແຫຼະ ເນີນໂຕນີ້ຊັນແຮງ ບິດເກຍສາມຈົນບໍ່ຈະຂຶ້ນ. ພີ່ນ້ອງທ່ານໃດເຄີຍມາທ່ຽວເມືອງວິລະບູລີ ແຂວງສະຫວັນນະເຂດແດ່ ຄອມເມັນຢູ່ກ້ອງໃຕ້ຄລິບໄວ້. ທັກທາຍສະບາຍດີ ສະຫວັດດີ. ເດີນທາງເຂົ້າຮອດຕົວເມືອງວິລະບູລີ ແຂວງສະຫວັນນະເຂດ ເມືອງພູດອຍແຫ່ງເມືອງທອງຄຳ ແຫ່ງແຮ່ທາດເຫຼັກທອງຫຼາຍທີ່ສຸດ ຢູ່ແຂວງສະຫວັນນະເຂດນີ້. ນອກຈາກນີ້ກໍຈະມີຢູ່ເຂດໄດພູເບ້ຍ ເຂດທາງຫຼັກ 20 ນະ ທາງບໍລິຄຳໄຊນະພຸ້ນ ຫຼາຍ. ທາງຊຽງຂວາງກໍຫຼາຍ ທາງນັ້ນກໍ ແລ້ວກໍທາງພາກໃຕ້ ທາງແຂວງເຊກອງ ອັດຕະປືກໍຫຼາຍ. ບັນຍາກາດຕົວເມືອງວິລະບູລີ ເວລາ 13 ໂມງ ແສງແດດເຈີດຈ້າ. ບວກກັບມີລົມພັດວອຍໆ ຢູ່. ເສັ້ນທາງນີ້ຍັງຄົງເປັນເສັ້ນທາງໝາຍເລກ 28A ຄືເກົ່າ. ສຳລັບວິດີໂອນີ້ກໍຊິໄດ້ສິ້ນສຸດພຽງເທົ່ານີ້ແຫຼະທຸກຄົນ. ນີ້ຄືຕົວເມືອງວິລະບູລີ ແຂວງສະຫວັນນະເຂດ ເມືອງແຫ່ງຄົນຊົນເຜົ່າຜູ້ໄທ ເມືອງພູເມືອງດອຍ ພີ່ນ້ອງເອີຍ. ອາກາດນີ້ຄ່ຳໆມາກໍຊິເຢັນໆເດ້. ຕິດຕາມເສັ້ນທາງການເດີນທາງຂອງບ່າວລັດໄດ້ໃນຄລິບຖັດໄປ. ສຳລັບຄລິບວິດີໂອນີ້ລາທຸກຄົນໄປກ່ອນ. ສະບາຍດີ. ໄປຫາກິນເຂົ້າກ່ອນພີ່ນ້ອງເອີຍ. ຫິວເຂົ້າແລ້ວ ທັນໄດ້ກິນເຂົ້າທ່ຽງ.